ສະບາຍດີທ່ານຜູ້ຊົມທີ່ໜ້າຮັກທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງ Talk the News ແລະ ໃນ EP ນີ້ກໍຖືວ່າເປັນຂ່າວດີລະຫວ່າງໄທກັບລາວເນາະ, ເພາະວ່າໃນມື້ນີ້ເຮົາໄດ້ເລື່ອນເຟສໄປເຫັນເພຈເພຈໜຶ່ງທີ່ເຂົາເຈົ້າໄດ້ຂຽນຂ່າວອອກມາ ຖືວ່າໜ້າສົນໃຈ ທີ່ວ່າເປັນຂ່າວລາວ ແລ້ວກໍຂ່າວໄທ ທີ່ວ່າມີທະຫານໄທ ແລ້ວກໍທະຫານລາວຮ່ວມປະຊຸມສານຄວາມຮ່ວມມືດ້ານຊາຍແດນລະຫວ່າງນະຄອນພະນົມຂອງປະເທດໄທ ແລ້ວກໍຄຳມ່ວນຂອງລາວເນາະ, ກໍຄືວ່າເພື່ອຍົກລະດັບມາດຕະການປາບປາມການຄ້າຢາເສບຕິດ ແລ້ວກໍການປ້ອງກັນການດູດຊາຍຈາກແມ່ນ້ຳຂອງເນາະ. ອັນນີ້ກໍຄືວ່າຈະມີການໃຊ້ໂດຣນບິນສຳຫຼວດເນາະ, ອັນນີ້ກໍຖືວ່າເປັນເລື່ອງທີ່ດີ ເພາະວ່າໃນຊ່ວງທີ່ຜ່ານມາກໍຈະເຫັນການລັກລອບຂົນສົ່ງຂ້າມແດນເລື້ອຍໆ ລະຫວ່າງລາວກັບໄທເນາະ, ບໍ່ວ່າຈະເປັນການລັກລອບຂົນສົ່ງສານເສບຕິດ ຫຼືວ່າການລັກລອບຂົນສົ່ງຫຍັງຕ່າງໆເນາະ, ມີມາໃຫ້ເຫັນເລື້ອຍໆ ທ່ານຜູ້ຊົມ. ແລະ ຂໍ້ມູນໂຕນີ້ເຮົາກໍຈະເອົາມາຈາກສຳນັກຂ່າວ CIA ປະເທດໄທເນາະ, ອັນນີ້ຊຶ່ງເປັນຂ່າວຂອງໄທ, ເຊິ່ງວ່າໃນເນື້ອໃນຂ່າວເຂົາເຈົ້າໄດ້ຂຽນເອົາໄວ້ແນວນີ້, ໃນເມື່ອວັນທີ 10 ມິຖຸນາ 2568 ຫຼືວ່າ 2025 ທີ່ຜ່ານມາ ທີ່ຫ້ອງປະຊຸມແຂວງທາງຫຼວງນະຄອນພະນົມ ບໍລິເວນສະພານມິດຕະພາບໄທລາວແຫ່ງທີ 3 ນະຄອນພະນົມ ຄຳມ່ວນ ມີການຈັດກອງປະຊຸມແລກປ່ຽນການປະຕິບັດງານຮ່ວມກັນ ໂດຍຄັ້ງທີ 5 ປະຈຳປີ 2025 ລະຫວ່າງຄະນະກອງປະຊຸມຊຸດປະສານງານດ້ານຊາຍແດນໄທລາວ ໂດຍມີພັນເອກ ສີວະດົນ ຢາຄລ້າຍ ກອງບັງຄັບການຄວບຄຸມທີ 1 ກອງກຳລັງສຸລະສັກມົນຕີ ແລະ ໜ່ວຍງານຄວາມໝັ້ນຄົງຂອງໄທ ທີ່ວ່າໃຫ້ການຕ້ອນຮັບພັນເອກ ບຸນເລີດ ບຸບຜາວັນເນາະ, ກໍຄືວ່າຫົວໜ້າການທະຫານແຂວງຄຳມ່ວນ ສປປ ລາວ ພ້ອມດ້ວຍຄະນະຜູ້ແທນຈາກ ສປປ ລາວ ໄປຮ່ວມກອງປະຊຸມຢູ່ທີ່ຝັ່ງໄທ. ໂດຍທັງສອງຝ່າຍຮ່ວມມືກັນໃນການດຳເນີນການເພີ່ມມາດຕະການການເຝົ້າລະວັງທາງດ້ານອາກາດເນາະ, ກໍຄືວ່າເຝົ້າລະວັງໂດຣນ, ເຊິ່ງວ່າຈະມີໜ່ວຍງານຮ່ວມກັນປະສານການປະຕິບັດໜ່ວຍງານທີ່ກ່ຽວຂ້ອງໃນພື້ນທີ່ຕາມສາຍບັງຄັບບັນຊາສະໜັບສະໜູນການປະຕິບັດມາດຕະການເຝົ້າລະວັງ, ເນື່ອງຈາກອາດຈະເປັນອາກາດຍານໄຮ້ຄົນຂັບ ຫຼືວ່າໂດຣນເນາະ ຂອງກຸ່ມຂະບວນການລຳລຽງຢາເສບຕິດ ຫຼືກຸ່ມແອບແຝງການກະທຳຜິດກົດໝາຍອື່ນໆເນາະ ແລະ ອາຊະຍາກຳຕ່າງໆ ຕາມບໍລິເວນຊາຍແດນທັງສອງປະເທດ ແລະ ຈະສົ່ງຜົນການກວດສອບໃຫ້ກັນແລະກັນໄດ້ຮັບຮູ້ ເມື່ອມີການກວດສອບຂໍ້ເທັດຈິງແລ້ວເນາະ. ທັງນີ້ສອງຝ່າຍຍັງໄດ້ເຫັນຄວນກ່ຽວກັບຂໍ້ຕົກລົງການດຳເນີນການລາດຕະເວນຢ່າງເປັນທາງການ 3 ເດືອນຕໍ່ຄັ້ງເນາະ ແລະ ຈະມີການຈັດປະຊຸມ ຫຼືວ່າຈະມີການຈັດກອງປະຊຸມພົບປະແລກປ່ຽນຂໍ້ມູນຂ່າວສານ 6 ເດືອນຕໍ່ຄັ້ງ ໂດຍການຜັດປ່ຽນກັນເປັນເຈົ້າພາບ ແລະ ທັງສອງຝ່າຍກໍຍັງເຫັນຄວນໃຫ້ມີການປະສານງານຮ່ວມມືແລກປ່ຽນຂໍ້ມູນຂ່າວສານໃນເຄືອຂ່າຍເປົ້າໝາຍການຄ້າຢາເສບຕິດຢ່າງຕໍ່ເນື່ອງ. ກໍລະນີຝ່າຍໃດຝ່າຍໜຶ່ງມີແຜນຕິດຕາມເປົ້າໝາຍໃນການຄ້າຢາເສບຕິດ, ອີກຝ່າຍໜຶ່ງກໍຈະເປັນເຈົ້າພາບໃນການຮ່ວມມືຢ່າງວ່ອງໄວ ແລະ ກະທັນການ ແລະ ທັງສອງຝ່າຍກໍຍັງໄດ້ດຳເນີນການຕວດສອບກິດຈະການທ່າຊາຍ ຫຼືວ່າຜູ້ປະກອບການ ແລະ ກະການຈັດຕັ້ງຂອງບໍລິສັດບໍ່ແຮ່ ຫຼືວ່າບໍລິສັດດູດຊາຍຕາມແນວຊາຍແດນແມ່ນ້ຳຂອງ ທີ່ເຫັນວ່າການດຳເນີນການບໍ່ຖືກຕ້ອງຕາມລະບຽບຂອງກົດໝາຍແຕ່ລະປະເທດ, ລວມທັງຈະໄດ້ສົ່ງຜົນການຕວດສອບດັ່ງກ່າວໃຫ້ກັນແລະກັນໄດ້ຮັບຮູ້ທັງສອງຝ່າຍ ເມື່ອມີການປະສານງານຂອງທັງສອງຝ່າຍ ແລະ ມີກໍລະນີການລະເມີດຜິດກົດໝາຍເກີດຂຶ້ນ, ທັງສອງຝ່າຍເຫັນດີໃຫ້ມີການຕວດສອບ ຫຼືວ່າມີການກວດສອບພື້ນທີ່ໃນບໍລິເວນເຂດແນວຊາຍແດນ, ຮ່ວມມືກັນຍຸຕິບັນຫາແນວຊາຍແດນທີ່ປາກົດໃນພາບຂ່າວ ຫຼື ເພື່ອບໍ່ໃຫ້ເກີດບັນຫາເປັນວົງກວ້າງໃນພື້ນທີ່ຈັງຫວັດນະຄອນພະນົມ ແລະ ກະແຂວງຄຳມ່ວນຂອງລາວ. ສ່ວນໃນຫົວຂໍ້ສຸດທ້າຍຂອງການປະຊຸມ ກໍຄືວ່າສອງຝ່າຍໄດ້ເຫັນດີໃຫ້ມີການປະສານງານ ຫຼືວ່າມີການປະຕິບັດຜ່ານກົນໄກການປະສານງານປະຈຳພື້ນທີ່ຊາຍແດນ. ຫາກວ່າມີການສົ່ງມອບ ຫຼືວ່າມີການສົ່ງຜູ້ຕ້ອງຫາຂ້າມແດນ ກໍໃຫ້ມີການບັນທຶກໃນການປະຊຸມສະບັບນີ້ຈັດຂຶ້ນໃນສີ່ສະບັບ ແລະ ໃນສີ່ສະບັບນີ້ກໍຈະມີສອງພາສາ ກໍຄືວ່າມີທັງພາສາລາວ ແລະ ກໍພາສາໄທ. ແຕ່ລະຝ່າຍຈະໄດ້ມີການຈັດເກັບສອງສະບັບ ເພື່ອໃຫ້ເປັນນະໂຍບາຍໃນການປະຕິບັດຕໍ່ໄປ. ພາຍຫຼັງສຳເລັດກອງປະຊຸມ, ຄະນະທະຫານທັງສອງປະເທດໄດ້ເດີນທາງໄປຮ່ວມກິດຈະກຳໂຄງການໝູ່ບ້ານເຂັ້ມແຂງຄູ່ຂະໜານຕາມແນວຊາຍແດນ ຢູ່ທີ່ວັດພະບາດເວີນປາເນາະ ເວີນປາ ອຳເພີທ່າອຸເທນ ຈັງຫວັດນະຄອນພະນົມ ເພື່ອສົ່ງເສີມຄວາມສຳພັນ ແລະ ພັດທະນາຄຸນນະພາບຊີວິດຂອງປະຊາຊົນໃນພື້ນທີ່, ໂດຍມີການມອບພັນປານິນຈິນດາ 3,000 ໂຕ ພ້ອມພັນໄມ້ພະຍຸງ, ໄມ້ສັກ ແລະ ໄມ້ມະຮອກການິນ ລວມທັງໝົດ 400 ຕົ້ນ ແລະ ໄດ້ຮ່ວມກັນປູກຕົ້ນໄມ້ເພື່ອສ້າງຊຸມຊົນຊາຍແດນທີ່ເຂັ້ມແຂງຢ່າງໝັ້ນຍືນເນາະ. ອັນນີ້ກໍຈະເປັນເນື້ອໃນຂ່າວ ຖືວ່າມີການພົບປະກັນ ຫຼືວ່າມີການຈັດກອງປະຊຸມເພື່ອຮັກສາຄວາມຮຽບຮ້ອຍ ຫຼືວ່າຮັກສາຄວາມສະຫງົບຕາມແນວຊາຍແດນລະຫວ່າງລາວກັບໄທ. ເພາະວ່າໃນປັດຈຸບັນນີ້ກໍຖືວ່າລາວກັບໄທໄດ້ມີການປະສານງານກັນຢ່າງເລື້ອຍໆ ລະຫວ່າງແນວຊາຍແດນ ບໍ່ໃຫ້ເກີດຄວາມຂັດແຍ່ງ ຫຼືວ່າບໍ່ໃຫ້ເກີດຄວາມບໍ່ສະຫງົບຂຶ້ນ. ເພາະວ່າໃນຊ່ວງທີ່ຜ່ານມາກໍມີອີກຂ່າວໜຶ່ງທີ່ວ່າ ລາວກັບໄທໄດ້ສົ່ງມອບຫໍສັງເກດການຢູ່ທີ່ແຂວງບໍ່ແກ້ວ ເມືອງປາກທາເນາະ ເປັນຈຸດທີ່ມີການປະທະກັນໃນຊ່ວງທີ່ຜ່ານມາເນາະ, ເຊິ່ງວ່າໃນປັດຈຸບັນມີການມອບຫໍສັງເກດການໃຫ້ເພື່ອການເຝົ້າລະວັງ ແລະກະຕິດຕາມກຸ່ມຄ້າຢາເສບຕິດ ແລະ ນີ້ກໍຈະເປັນເພື່ອຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລະຫວ່າງສອງປະເທດໃຫ້ມີຄວາມສະຫງົບ ແລະກະໃຫ້ມີຄວາມໝັ້ນຍືນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຫຼາຍສຳລັບລາວ ແລະ ໄທ ກໍຖືວ່າຊົມເຊີຍ ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດເຫັນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຫຼືສຳລັບທ່ານໃດທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດຕິດຕາມຊ່ອງ ໄປກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.